ໃນສົງຄາມໂລກຄັ້ງທີສອງ ມີທະຫານທີ່ແປກປະຫຼາດທີ່ສຸດໃນປະຫວັດສາດ. ມື້ນີ້ຫາມາເລົ່າຈະພາບັນດາທ່ານໄປຮູ້ຈັກກັບ ວອຍເທັກ ໝີນ້ອຍຜູ້ກຳພ້າ ທີ່ທະຫານໂປແລນເກັບມາລ້ຽງຕັ້ງແຕ່ນ້ອຍ. ວອຍເທັກໃຫຍ່ຂຶ້ນມາໃນຄ້າຍທະຫານ ຈົນຄິດວ່າຕົນເອງນີ້ເປັນຄົນ. ພຶດຕິກຳຂອງວອຍເທັກມັກທີ່ຈະດື່ມເບຍ, ກິນກອກຢາສູບ ແລະ ຫຼິ້ນມວຍປ້ຳກັບທະຫານເປັນປະຈຳ. ມີຄັ້ງໜຶ່ງກອງທັບມີພາລະກິດສູ້ຮົບຢູ່ອີຕາລີ. ທາງການພັດມີກົດໝາຍຫ້າມເອົາສັດລ້ຽງຂຶ້ນເຮືອຢ່າງເດັດຂາດ. ພວກທະຫານເລີຍຫາທາງອອກສຸດປັ່ນ ໂດຍການຕິດຍົດໃຫ້ໂຕໝີເປັນນາຍທະຫານແທ້ໆ ພ້ອມມີປຶ້ມປະຈຳຕົວ ແລະ ຮັບກິນເງິນເດືອນນຳອີກ. ເມື່ອເຂົ້າສູ່ສະໜາມຮົບທີ່ດຸເດືອດ ໃນສະຖານະການທີ່ລູກປືນໃຫຍ່ກຳລັງຈະໝົດ, ວອຍເທັກບໍ່ມີຄວາມຢ້ານຄວາມກົວຕໍ່ກັບສຽງປືນ ແລະ ສຽງລະເບີດແມ້ແຕ່ເລັກນ້ອຍ. ລາວໄດ້ລຸກຂຶ້ນຍ່າງສອງຂາ ແລ້ວຊ່ວຍແບກປືນໃຫຍ່ໜັກກວ່າ 40 ກິໂລ ແລ່ນຜ່ານດົງລູກປືນໄປແບບຊິວໆ. ຄວາມກ້າຫານນີ້ເຮັດໃຫ້ກອງທັບເຖິງກັບປ່ຽນສັນຍະລັກໜ່ວຍຮົບເປັນຮູບວອຍເທັກແບກລູກປືນໃຫຍ່ ເພື່ອເປັນກຽດໃຫ້ແກ່ລາວ. ຫຼັງຈາກຈົບສົງຄາມ, ພົນທະຫານວອຍເທັກກໍໄດ້ກະສຽນອາຍຸ ແລະ ໄປໃຊ້ຊີວິດເປັນຊຸບເປີສະຕາຢູ່ໃນສວນສັດສະກອດແລນ. ຈາກໝີຜູ້ກຳພ້າສູ່ວີລະບຸລຸດສົງຄາມ, ວອຍເທັກ.